ສະບາຍດີທຸກຄົນ, ມື້ນີ້ເນາະ ຈະມາແນະນຳວິທີການຝາກເງິນເຂົ້າເນາະ ແພລດຟອມ Bittrex ແລ້ວຖອນເງິນອອກເນາະ, ເຊິ່ງມີຫຼາຍໆຄົນກໍຍັງຖາມເຂົ້າມາຫຼາຍເລີຍເນາະ ເຊັ່ນວ່າຢາກຮູ້ວິທີການຝາກ ການຖອນເງິນເນາະ. ສຳລັບມື້ນີ້ເນາະ ຈະມາແນະນຳເນາະ, ກ່ອນອື່ນເນາະ ເອົາເປັນວິທີການຝາກເງິນເຂົ້າໄປກ່ອນເນາະ. ສຳລັບຝາກເງິນເຂົ້າໄປນີ້ຈະມີຢູ່ສອງວິທີເນາະ, ວິທີທີໜຶ່ງກະ P2P ເນາະ ກະຝາກຖອນເນາະ ຜ່ານຊື່ຫຼິ້ນເລີຍເນາະ. ສ່ວນວິທີທີສອງກະແບບຈາກນອກເຂົ້າມາເນາະ, ເຊັ່ນເຮົາມີກະເປົາເນາະ ເຮົາຢາກໂອນຫຼຽນເຂົ້າມາກະໄດ້ເນາະ. ດຽວຈະໄປແນະນຳວິທີການຝາກເນາະ. ການຝາກນີ້ເນາະ ຖ້າວ່າເຮົາຈະຝາກແບບ P2P ເນາະ ຫຼືວ່າບຸກຄົນຜ່ານບຸກຄົນ ກະໃຫ້ຖາມເບິ່ງເລດລາຄາຝາກ ລາຄາຖອນເນາະ ວ່າຖືກເທົ່າໃດເນາະ. ເຊັ່ນຕົວຢ່າງວ່າແພລດຟອມ Bittrex ເນາະ ຝາກຖອນຂັ້ນຕ່ຳຢູ່ທີ່ 2 ດອນເນາະ, 2 ດອນ ເຮົາກະຖາມເບິ່ງເລດເນາະເຂົາເຈົ້າ ແລ້ວກະເອົາ ເຮົາຢາກເຕີມເທົ່າໃດເນາະ ຢາກຝາກເທົ່າໃດເນາະ ເຮົາກະເອົາຈຳນວນຫຼຽນຫັ້ນເນາະ ມາຄູນໃຫ້ຈຳນວນເລດຫັ້ນເນາະ ເປັນເງິນເທົ່າໃດກະ ເຮົາກະມາໂອນເລີຍເນາະ. ດຽວຈະຍົກຕົວຢ່າງເປັນບິນນີ້ເລີຍເນາະ ທີ່ວ່າໄດ້ໂອນມາເຕີມເນາະ ໂອນມາຝາກເງິນຫັ້ນແຫຼະ ແລ້ວກະພ້ອມຄຳອະທິບາຍເນາະ, ຕ້ອງໃສ່ຄຳອະທິບາຍທຸກໆຄັ້ງເນາະ ກ່ອນທີ່ຈະໂອນ ຕາມທີ່ກຸ່ມເນາະ ໄດ້ວາງເງື່ອນໄຂໃຫ້ເນາະ. ຫຼັງຈາກນັ້ນເນາະ ໂອນແລ້ວ ແລ້ວກະແຈ້ງເນາະ ບິນໂອນແບບນີ້ ແລ້ວກະຕາມດ້ວຍຊື່ຫຼິ້ນເນາະ ຕາມດ້ວຍຊື່ຫຼິ້ນ. ຫຼັງຈາກນັ້ນກະຈະມີຜູ້ຮັບຝາກຖອນເນາະ ມາກວດສອບ ແລ້ວກະເຄຍບິນໃຫ້ເນາະ. ນີ້ຄືວິທີການຝາກເງິນເນາະ ກະງ່າຍໆແບບນີ້. ຕໍ່ໄປເນາະ ມາເບິ່ງວິທີການຖອນເງິນອອກຈາກແພລດຟອມເນາະ. ດຽວຈະມາແນະນຳວິທີການຖອນແບບ P2P ເນາະ ຊື່ຫຼິ້ນ ຜ່ານຊື່ຫຼິ້ນເນາະ. ກ່ອນອື່ນເນາະ ໃຫ້ຄລິກເຂົ້າສາມຂີດຕົວນີ້ເດີ ສາມຂີດເນາະ. ຄລິກເຂົ້າໄປ ຈະມີຄຳວ່າກະເປົາເນາະ ຫຼືວ່າ Wallet ເນາະ ຄລິກເຂົ້າໄປ ແລ້ວຈະມີຄຳວ່າຖອນເນາະ ຢູ່ລຸ່ມນີ້ເນາະ. ກ່ອນທີ່ຈະຖອນ ໃຫ້ສະຫຼັບເງິນຈາກບັນຊີຈິງເຂົ້າມາໃນກະເປົາກ່ອນເດີ ໃຫ້ມັນຂຶ້ນຈຳນວນແບບນີ້ເນາະ. ໝາຍຄວາມວ່າເຮົາສາມາດຖອນໄດ້ 68 ດອນເນາະ .13 ນີ້ນະ. ມາຄລິກຄຳວ່າຖອນເນາະ. ບລັອກທີໜຶ່ງເນາະ ໃສ່ຈຳນວນຫຼຽນທີ່ເຮົາຢາກຖອນອອກເນາະ. ບລັອກທີສອງ ໃສ່ຊື່ຫຼິ້ນຜູ້ຮັບເນາະ. ໂຕນີ້ເນາະ ເຮົາຕ້ອງໄດ້ຖາມເອົາຊື່ຫຼິ້ນນຳຜູ້ຮັບຖອນກ່ອນເດີ. ໝາຍເຫດເນາະ ເຮົາຢາກໃສ່ບໍ່ໃສ່ກໍໄດ້ ບໍ່ຈຳກັດເນາະ. ສ່ວນບລັອກທີສາມ ເອົາລະຫັດ 2FA ເນາະ ຄືລະຫັດຫົກໂຕຫັ້ນແຫຼະເນາະ. ລະຫັດທີ່ຢູ່ໃນແອັບນີ້ເດີເນາະ ເອົາມາໃສ່ເນາະ. ໃສ່ກອກຂໍ້ມູນສຳເລັດແລ້ວເນາະ ກະກົດສົ່ງເລີຍເນາະ. ກະຈະມີປະຫວັດແຈ້ງຢູ່ປຸ່ມກະດິ່ງ ຫຼືວ່າແຈ້ງຢູ່ໃນລຸ່ມນີ້ເນາະ ວ່າເຮົາມີການຝາກຖອນເທົ່າໃດເນາະ. ແລ້ວກະແຄັບເນາະ ແລ້ວກະແຈ້ງລົງກຸ່ມເນາະ ຕາມດ້ວຍ QR ເຮົາເນາະ ກະຈະມີຜູ້ມາເຄຍບິນໃຫ້ເນາະ. ກະຊິມີແຕ່ສ່ຳນີ້ເດ້ ວິທີຝາກຖອນກະຈະງ່າຍໆເລີຍ.